ສະບາຍດີຕອນເຊົ້າພີ່ນ້ອງ, ສະບາຍດີເນາະ, ຍິນດີຕ້ອນຮັບເຂົ້າສູ່ການເຂົ້າຟອດດ່ຽວໃນຕອນເຊົ້າອີກຄັ້ງໜຶ່ງເນາະ. ສຳລັບມື້ນີ້ ພວກເຮົາຈະອ່ານຢູ່ໃນ 1 ໂກລິນໂທ ບົດທີ 12 ເນາະ, ຂ້າພະເຈົ້າຈະອ່ານຢູ່ໃນຂໍ້ທີ 4 ຫາຂໍ້ທີ 11 ແຕ່ວ່າຢາກໜູນໃຈພີ່ນ້ອງທີ່ຈະອ່ານໝົດທັງບົດເລີຍເນາະ. ຖ້າວ່າພີ່ນ້ອງມີພະຄຳພີ ກໍສາມາດເປີດໄປກັບຂ້າພະເຈົ້າໄດ້ເນາະ. ເຊິ່ງຫົວຂໍ້ຂອງຂ້າພະເຈົ້າໃນຕອນເຊົ້າຂອງມື້ນີ້ກໍຄື ຂອງປະທານຈາກພະວິນຍານບໍລິສຸດທີ່ມອບໃຫ້ກັບພວກເຮົາທຸກຄົນເນາະ. ຂ້າພະເຈົ້າຈະອ່ານຂໍ້ທີ 4 ເນາະ. ຂອງປະທານຈາກພະວິນຍານນັ້ນມີຢູ່ຫຼາຍຢ່າງດ້ວຍກັນ, ແມ່ນພະວິນຍານອົງດຽວກັນ. ງານຮັບໃຊ້ມີຫຼາຍຢ່າງຕ່າງກັນ, ແຕ່ມີອົງພະຜູ້ເປັນເຈົ້າອົງດຽວກັນ. ຄວາມສາມາດໃນການດຳເນີນງານກໍມີຫຼາຍຢ່າງຕ່າງກັນ, ແຕ່ແມ່ນພະເຈົ້າອົງດຽວກັນ ທີ່ໃຫ້ຄວາມສາມາດແກ່ທຸກຄົນສຳລັບງານທີ່ເຂົາຮັບໃຊ້ນັ້ນ. ການສຳແດງຂອງພະວິນຍານມີຢູ່ໃນແຕ່ລະຄົນ ເພື່ອປະໂຫຍດຮ່ວມກັນ. ພະເຈົ້າຊົງປະທານໂດຍທາງພະວິນຍານໃຫ້ຄົນໜຶ່ງມີຖ້ອຍຄຳປະກອບດ້ວຍສະຕິປັນຍາ ແລະ ໂຜດໃຫ້ຄົນໜຶ່ງອີກມີຖ້ອຍຄຳປະກອບດ້ວຍວິຊາຄວາມຮູ້, ແຕ່ແມ່ນພະວິນຍານອົງດຽວກັນ. ແລະ ໃຫ້ຄົນໜຶ່ງມີຄວາມເຊື່ອ, ແຕ່ແມ່ນພະວິນຍານອົງດຽວກັນ. ແລະ ໂຜດໃຫ້ຄົນໜຶ່ງອີກມີລິດອຳນາດໃຫ້ຄົນດີພະຍາດ, ແຕ່ແມ່ນພະວິນຍານອົງດຽວກັນ. ແລະ ໃຫ້ຄົນໜຶ່ງອີກມີລິດອຳນາດໃນການເຮັດການອັດສະຈັນ, ແລະ ໃຫ້ຄົນໜຶ່ງມີຂອງປະທານໃນການປະກາດພະຄຳ, ແລະ ໂຜດໃຫ້ຄົນໜຶ່ງອີກຮູ້ສັງເກດວິນຍານຕ່າງໆ, ແລະ ໃຫ້ຄົນໜຶ່ງມີຄວາມສາມາດເວົ້າພາສາແປກໆ, ແລະ ໂຜດໃຫ້ຄົນໜຶ່ງອີກມີຄວາມສາມາດແປພາສາແປກໆ. ສິ່ງສາລະພັດເຫຼົ່ານີ້ແມ່ນພະວິນຍານອົງດຽວກັນ ຊົງບັນດານ ແລະ ປະທານແກ່ທຸກຄົນຕາມນ້ຳພະໄທຂອງພະອົງເນາະ. ຂອບຄຸນພະເຈົ້າສຳລັບພະຄຳເນາະ. ເຊິ່ງຢູ່ໃນພະຄຳ 1 ໂກລິນໂທນີ້ ເຮົາກໍຈະເຫັນເຖິງບົດທີ 12 ນີ້ ເຮົາກໍຈະເຫັນໃນສິ່ງທີ່ອາຈານໂປໂລລາວຢາກທີ່ຈະກ່າວກັບຄຣິສຕະຈັກເນາະ ຢູ່ໃນເມືອງໂກລິນໂທເນາະ. ເຊິ່ງເພາະວ່າຄົນຄຣິສຕຽນຢູ່ໃນເມືອງໂກລິນໂທນີ້ ເຂົາເຈົ້າພະຍາຍາມທີ່ຈະແບ່ງແຍກກັນເນາະ ດ້ວຍຂອງປະທານຝ່າຍຈິດວິນຍານ ແບບພວກເຈົ້າມີຂອງປະທານນີ້ ຂ້ອຍມີຂອງປະທານນີ້ ເຊິ່ງຂອງປະທານນີ້ຂອງຂ້ອຍດີກວ່າເນາະ ຫຼືວ່າຂອງປະທານນີ້ຂອງເຈົ້າດ້ອຍກວ່າ ແບບນັ້ນເນາະ. ເຊິ່ງອາຈານໂປໂລພະຍາຍາມທີ່ຈະແກ້ໄຂບັນຫານີ້ເນາະ ຢູ່ໃນຄຣິສຕະຈັກໃນເມືອງໂກລິນໂທນັ້ນເນາະ. ແລ້ວເຮົາກໍຈະເຫັນໄດ້ຊັດວ່າ ອາຈານໂປໂລກໍບອກເນາະ ອາຈານໂປໂລກໍໃຊ້ເນາະ ບອກເຖິງວ່າຂອງປະທານທີ່ມາຈາກພະວິນຍານບໍລິສຸດນັ້ນເນາະ ມີຫຼາກຫຼາຍຂອງປະທານ ແຕ່ວ່າແມ່ນພະວິນຍານອົງດຽວກັນ ແມ່ນພະເຈົ້າອົງດຽວກັນທີ່ມອບໃຫ້ກັບພວກເຮົາເນາະ. ພີ່ນ້ອງທັງຫຼາຍເອີຍ ເຮົາຢາກໃຫ້ພວກເຈົ້າເຂົ້າໃຈເລື່ອງຂອງປະທານເຊິ່ງມາຈາກພະວິນຍານນັ້ນ. ນີ້ຄືສິ່ງທີ່ອາຈານໂປໂລເວົ້າ. ແລ້ວກໍເມື່ອເຮົາມາເບິ່ງເນາະ ຢູ່ໃນຂໍ້ທີ 4 ບອກວ່າ ຂອງປະທານຝ່າຍວິນຍານນັ້ນມີຢູ່ຫຼາຍຢ່າງດ້ວຍກັນ ແຕ່ແມ່ນພະວິນຍານອົງດຽວກັນເປັນຜູ້ມອບໃຫ້ເນາະ. ຂ້າພະເຈົ້າກໍຈະນຳພາພີ່ນ້ອງໄປເບິ່ງໃນຂອງປະທານແຕ່ລະຢ່າງເນາະ ທີ່ພະວິນຍານບໍລິສຸດມອບໃຫ້ ບໍ່ວ່າຈະເປັນຂອງປະທານ ສິ່ງທຳອິດເນາະ ຕາມພະຄຳກໍຄືຂອງປະທານທີ່ປະກອບໄປດ້ວຍຖ້ອຍຄຳ ໂຜດໃຫ້ຄົນໜຶ່ງ ພະອົງໂຜດໃຫ້ຄົນໜຶ່ງມີຖ້ອຍຄຳທີ່ປະກອບໄປດ້ວຍສະຕິປັນຍາ ແລະ ໃຫ້ຄົນໜຶ່ງມີຖ້ອຍຄຳປະກອບໄປດ້ວຍວິຊາຄວາມຮູ້. ເຊິ່ງຂອງປະທານຝ່າຍຈິດວິນຍານນີ້ເນາະ ຂອງປະທານຝ່າຍວິນຍານນີ້ ພະເຈົ້າກໍໄດ້ມອບໃຫ້ຜູ້ໃດຜູ້ໜຶ່ງເນາະ ພະເຈົ້າກໍໄດ້ມອບໃຫ້ຜູ້ຄົນຂອງພະອົງທີ່ຈະຮັບຮູ້ວ່າຄວນທີ່ຈະແບ່ງປັນ ຫຼືວ່າຄວນທີ່ຈະແບ່ງປັນພະຄຳຂອງພະເຈົ້າໃນສະຖານະການສະເພາະເຈາະຈົງໃຫ້ກັບຜູ້ໃດຜູ້ໜຶ່ງ ຫຼືພະເຈົ້າຈະປະທານສະຕິປັນຍາໃຫ້ເຮົາມີຄວາມສະຫຼຽວສະຫຼາດເນາະ ໃຫ້ການໂອ້ລົມ ຫຼືວ່າໃຫ້ການກ່າວພະຄຳຂອງພະເຈົ້ານັ້ນເປັນໄປຕາມສິ່ງທີ່ພະເຈົ້າຢາກສື່ສານແທ້ໆເນາະ. ແລ້ວກໍສິ່ງທີສອງກໍແມ່ນຂອງປະທານທາງດ້ານຄວາມເຊື່ອເນາະ ກໍຄື ແລະ ໃຫ້ຄົນໜຶ່ງມີຄວາມເຊື່ອເນາະ. ຄວາມເຊື່ອນີ້ແມ່ນຄວາມເຊື່ອທີ່ບໍ່ແມ່ນຄວາມເຊື່ອທີ່ເຮົາມີໃນພະເຈົ້າປົກກະຕິເນາະ, ແຕ່ຂອງປະທານຄວາມເຊື່ອນີ້ແມ່ນຂອງປະທານທີ່ເຮັດໃຫ້ເຮົາມີຄວາມເຊື່ອທີ່ເໜືອກວ່າສິ່ງທີ່ເຮົາ ຄື ເປັນສິ່ງທີ່ເຮົາເບິ່ງບໍ່ເຫັນເນາະ ແລ້ວເຮົາເຊື່ອວ່າສິ່ງນັ້ນພະເຈົ້າຈະປະທານໃຫ້ ຫຼືວ່າສິ່ງນັ້ນຈະເກີດຂຶ້ນເນາະ ກໍຄືເປັນຄວາມເຊື່ອທີ່ຕາຍໃຈເນາະ ແນ່ນອນໃຈເນາະ ໃນຄວາມເຊື່ອວ່າພະເຈົ້າຈະສາມາດເຮັດສິ່ງນີ້ໄດ້ ເພື່ອທີ່ຈະສຳເລັດພັນທະກິດຂອງພະເຈົ້າ ພັນທະກິດໃດພັນທະກິດໜຶ່ງສະເພາະເຈາະຈົງນັ້ນເອງ. ແລ້ວກໍອີກຂອງປະທານໜຶ່ງກໍຄືມີລິດອຳນາດໃຫ້ຄົນດີພະຍາດເນາະ ເຊິ່ງມີລິດອຳນາດໃຫ້ຄົນດີພະຍາດນີ້ກໍມີການໃຫ້ດີພະຍາດຫຼາຍຢ່າງເນາະ ບໍ່ວ່າຈະເປັນສະເພາະເຈາະຈົງພະຍາດໃດໜຶ່ງ ຫຼື ຫຼາຍໆພະຍາດເນາະ ບໍ່ວ່າຈະເປັນດ້ວຍການອະທິຖານ ການວາງມືເນາະ ພະເຈົ້າກໍເຮັດໃຫ້ເຫັນຫຼັກຖານເຖິງການດີພະຍາດນີ້ຢູ່ໃນພະຄຳພີຂອງພະອົງຫຼັກ ຢູ່ໃນພະຄຳພີກິດຈະການ ຫຼືວ່າຢູ່ໃນພະຄຳພີໃໝ່ ຫຼືວ່າໃຫ້ພວກເຮົາໄດ້ເຫັນນີ້. ແລ້ວກໍຕໍ່ມາແມ່ນລິດອຳນາດໃນການເຮັດການອັດສະຈັນ ເຊິ່ງກໍຈະຄ້າຍໆກັນກັບການມີລິດອຳນາດໃຫ້ຄົນດີພະຍາດ ແຕ່ວ່າການອັດສະຈັນນີ້ຈະຫຼາກຫຼາຍກວ່າເນາະ ເໝືອນກັນກັບອາຈານໂປໂລກັບບາຣານາບາເນາະ ທີ່ເພິ່ນໄດ້ເຮັດໃຫ້ຊາຍຄົນໜຶ່ງດີພະຍາດຢູ່ໃນເມືອງລິສຕຣານັ້ນເອງເນາະ. ແລ້ວກໍໃຫ້ຄົນໜຶ່ງມີຂອງປະທານໃນການປະກາດພະຄຳ ຫຼືວ່າການທຳນວາຍເນາະ ອັນນີ້ແມ່ນສິ່ງທີ່ພະເຈົ້າຈະຣີວິວ ຫຼືວ່າພະເຈົ້າຈະເປີດເຜີຍໃຫ້ກັບຜູ້ຄົນຂອງພະອົງ ເພື່ອຈະປະກາດພະຄຳຂອງພະອົງ ຫຼືວ່າເວົ້າໃນສິ່ງທີ່ພະອົງຢາກເວົ້າເນາະ ໃຫ້ກັບຜູ້ຄົນຂອງພະເຈົ້ານັ້ນເອງເນາະ. ແລ້ວກໍໃຫ້ຄົນໜຶ່ງມີຄວາມຮູ້ສັງເກດວິນຍານຕ່າງໆເນາະ ຄືສັງເກດນີ້ກໍຄືແຍກແຍະວ່າວິນຍານໃດ ຫຼືວ່າສິ່ງນີ້ມາຈາກການໜູນໃຈ ຫຼືວ່າສິ່ງນີ້ມາຈາກພະວິນຍານບໍລິສຸດບໍ່ ຫຼືວ່າສິ່ງນີ້ມາຈາກວິນຍານຂອງມານຊາຕານເນາະ ຫຼືວ່າວິນຍານທີ່ບໍ່ດີເນາະ ເຊິ່ງເຮົາຈະສາມາດແຍກໄດ້ວ່າຄຳເວົ້ານີ້ ຫຼືວ່າການກະທຳນີ້ ຫຼືວ່າການໜູນໃຈນີ້ ແຮງຈູງໃຈ ຫຼືວ່າແຮງບັນດານໃຈນີ້ມາຈາກໃສເນາະ. ແລ້ວກໍຂອງປະທານທີ່ເວົ້າພາສາແປກໆເນາະ ກໍຈະເວົ້າພາສາແປກໆ ບາງຄັ້ງຈະບໍ່ເປັນຮູບແບບ ຫຼືວ່າບໍ່ຄືກັນກັບພາສາທີ່ມະນຸດເວົ້າກັນເນາະ ບາງເທື່ອຈະບໍ່ມີຮູບແບບ ບາງເທື່ອຈະບໍ່ມີຄຳຕາຍໂຕເນາະ. ແລ້ວກໍບໍ່ພຽງແຕ່ເທົ່ານັ້ນ ເມື່ອມີເວົ້າພາສາແປກໆແລ້ວ ກໍຈະຕ້ອງມີຄົນໜຶ່ງທີ່ສາມາດແປພາສາແປກໆໄດ້ເນາະ ເຊິ່ງພະເຈົ້າຈະໃຫ້ຂອງປະທານນີ້ກັບຜູ້ທີ່ ຫຼືວ່າກັບຄຣິສຕະຈັກທີ່ພະເຈົ້າຢາກທີ່ຈະເຮັດໃຫ້ຄຣິສຕະຈັກເຂັ້ມແຂງເນາະ ຫຼືວ່າພະເຈົ້າຢາກເຂັ້ມແຂງຄຣິສຕະຈັກນັ້ນ ຫຼືວ່າຢາກໃຫ້ຄຣິສຕະຈັກນັ້ນມີຄວາມເຂັ້ມແຂງເພີ່ມຂຶ້ນຕື່ມເນາະ ເຊິ່ງທັງໝົດທັງມວນນີ້ເນາະ ພີ່ນ້ອງ ມີຂອງປະທານຫຼາກຫຼາຍທີ່ເວົ້າຢູ່ໃນ 1 ໂກລິນໂທບົດທີ 12 ນີ້ ແຕ່ວ່າອາຈານໂປໂລເນັ້ນຢ້ຳເຫຼືອເກີນວ່າທຸກໆຂອງປະທານມາຈາກພະວິນຍານອົງດຽວກັນ. ອາຈານໂປໂລເນັ້ນຢ້ຳເຖິງປະມານ 10 ເທື່ອເນາະ ທີ່ຂ້າພະເຈົ້າສາມາດນັບໄດ້ຕັ້ງແຕ່ປະມານ 9 ເຖິງ 10 ເທື່ອເນາະ ຕັ້ງແຕ່ຂໍ້ທີ 4 ຫາຮອດຂໍ້ທີ 11 ນີ້ ບໍ່ນັບຂໍ້ອື່ນໆເທື່ອເນາະ. ກໍຄືອາຈານໂປໂລເນັ້ນຢ້ຳຫຼາຍເນາະວ່າທຸກໆຂອງປະທານ ຫຼືວ່າຂອງປະທານຝ່າຍວິນຍານນີ້ມາຈາກພະວິນຍານບໍລິສຸດ. ແລ້ວເພື່ອຫຍັງລະພີ່ນ້ອງເນາະ? ເພື່ອງານຮັບໃຊ້ເນາະ ຂອງອົງພະຜູ້ເປັນເຈົ້າເນາະ. ເຮົາຮັບໃຊ້ຂອງປະທານທີ່ພະເຈົ້າປະທານໃຫ້ ມີເພື່ອໄວ້ຮັບໃຊ້ພະເຈົ້າ ແລະ ຄວາມສາມາດດຳເນີນງານຕ່າງໆ ແມ່ນພະເຈົ້າປະທານໃຫ້ ເປັນພະເຈົ້າອົງດຽວກັນທີ່ປະທານໃຫ້ເພື່ອຜົນປະໂຫຍດຮ່ວມກັນ ແລະ ຜົນປະໂຫຍດສ່ວນລວມນັ້ນເອງ, ບໍ່ແມ່ນຂອງຜູ້ໃດຜູ້ໜຶ່ງ ຫຼື ແມ່ນຂອງສິ່ງທີ່ໂອ້ອວດຂອງຜູ້ໃດຜູ້ໜຶ່ງເນາະ. ໃນຂໍ້ທີ 12 ເຖິງວ່າຮ່າງກາຍເປັນອັນດຽວ ກໍຍັງມີອະໄວຍະວະຫຼາຍສ່ວນເນາະພີ່ນ້ອງ ແລະ ອະໄວຍະວະເຫຼົ່ານັ້ນແມ່ນຈະມີຫຼາຍສ່ວນ ກໍຍັງເປັນກາຍອັນດຽວກັນສັນໃດ, ພະຄຣິດກໍຊົງເປັນສັນນັ້ນເຊັ່ນດຽວກັນ. ພວກເຮົາທັງໝົດເປັນຮ່າງກາຍຂອງພະຄຣິດ, ພວກເຮົາທັງໝົດເປັນອະໄວຍະວະຢູ່ໃນຮ່າງກາຍດຽວກັນເນາະ, ເຊິ່ງມີພະຄຣິດເປັນຫົວ ແລະ ມີພະຄຣິດເປັນຜູ້ທີ່ເບິ່ງແຍງ ແລ້ວກໍມີພະຄຣິດເປັນຜູ້ທີ່ຢູ່ທີ່ສູງທີ່ສຸດ, ແລ້ວພວກເຮົາເປັນກາຍຂອງພະອົງເນາະ. ເມື່ອເຮົາອ່ານລົງໄປ ເຮົາຈະເຫັນວ່າອາຈານໂປໂລຈະໃຊ້ອະໄວຍະວະຕ່າງໆໃນການອະທິບາຍເຖິງຄວາມວ່າສິ່ງໃດສິ່ງໜຶ່ງ ອະໄວຍະວະໃດອະໄວຍະວະໜຶ່ງຈະຂາດຈາກກັນບໍ່ໄດ້ ຫຼືວ່າຈະບໍ່ຕ້ອງການກັນກໍບໍ່ໄດ້ເຊັ່ນດຽວກັນເນາະ. ເພາະສະນັ້ນພີ່ນ້ອງ ບໍ່ວ່າພີ່ນ້ອງຈະມີຂອງປະທານຝ່າຍ ຈິດວິນຍານໂຕໃດຢູ່ເນາະ ຫຼືວ່າສິ່ງໃດຢູ່ທີ່ພະວິນຍານບໍລິສຸດມອບໃຫ້, ຈົ່ງຮັບຮູ້ວ່າໝູ່ເພື່ອນຂອງເຮົາກໍໄດ້ຮັບຂອງປະທານຝ່າຍຈິດວິນຍານທີ່ແຕກຕ່າງກັນ, ແຕ່ບໍ່ແມ່ນເພື່ອໂອ້ອວດເນາະ, ແຕ່ວ່າເພື່ອທີ່ຈະຮັບໃຊ້ເຊິ່ງກັນແລະກັນ, ຮັບໃຊ້ຄຣິສຕະຈັກ, ຮັບໃຊ້ຜູ້ຄົນຂອງພະອົງ ແລ້ວກໍເຮັດພາລະກິດຂອງພະເຈົ້າໃຫ້ສຳເລັດນັ້ນເອງເນາະ. ເພາະສະນັ້ນ ຂ້າພະເຈົ້າກໍໜູນໃຈພີ່ນ້ອງວ່າ ຖ້າຫາກວ່າພີ່ນ້ອງໄດ້ຮູ້ຈັກຂອງປະທານຂອງຕົນເອງແລ້ວ ກໍນຳໃຊ້ຂອງປະທານເນາະ ເພື່ອສ່ວນລວມ, ເພື່ອຄຣິສຕະຈັກ, ເພື່ອພາລະກິດຂອງພະເຈົ້າຢ່າງເຕັມທີ່, ຢ່າງສິ່ງທີ່ພະເຈົ້າໄດ້ມອບໃຫ້ພີ່ນ້ອງເນາະ. ແລ້ວກໍຜູ້ໃດທີ່ຍັງບໍ່ໄດ້ຮູ້ຈັກຂອງປະທານຝ່າຍຈິດວິນຍານຂອງຕົນເອງເທື່ອເນາະ, ເຮົາກໍສາມາດທີ່ຈະອະທິຖານ ແລ້ວກໍໃຫ້ສິດຍາພິບານ, ໃຫ້ຜູ້ນຳຂອງພວກເຮົາເນາະ ເປັນຜູ້ທີ່ຈະນຳພາພີ່ນ້ອງ ທີ່ຈະເຮັດບົດທົດສອບ, ເຮັດບົດປະເມີນວ່າຂອງປະທານຝ່າຍຈິດວິນຍານຂອງເຮົານັ້ນແມ່ນສິ່ງໃດ, ແລ້ວກໍອະທິຖານກັບພະເຈົ້າທີ່ຈະຂໍຂອງປະທານຝ່າຍຈິດວິນຍານນັ້ນເຊັ່ນດຽວກັນເນາະ. ໃຫ້ພວກເຮົາທີ່ຈະອະທິຖານຮ່ວມກັນ. ພະເຈົ້າພະບິດາ, ຂອບຄຸນພະອົງສຳລັບຕອນເຊົ້າຂອງມື້ນີ້, ຂໍພະເຈົ້າທີ່ຈະນຳໃຊ້ຂອງປະທານຝ່າຍຈິດວິນຍານທີ່ພະອົງໄດ້ມອບໃນຮ່າງກາຍຂອງລູກນີ້ ໃຫ້ເກີດຜົນປະໂຫຍດສູງສຸດໃນພາລະກິດຂອງພະເຈົ້າດ້ວຍ ພະເຈົ້າ, ເພື່ອທີ່ຈະເສີມຂະຫຍາຍລາຊະອານາຈັກຂອງພະເຈົ້າ, ເພື່ອທີ່ຈະເຮັດໃຫ້ທຸກຄົນໄດ້ຮູ້ນາມຊື່ຂອງພະອົງ ຜ່ານຂອງປະທານຝ່າຍຈິດວິນຍານນີ້ ພະເຈົ້າ, ເພື່ອທີ່ຈະເຮັດໃຫ້ຄຣິສຕະຈັກເຂັ້ມແຂງຫຼາຍຂຶ້ນ ແລະ ເພື່ອທີ່ຈະໃຫ້ພວກເຮົານັ້ນມີຄວາມສາມັກຄີເຊິ່ງກັນແລະກັນຫຼາຍຂຶ້ນເຊັ່ນດຽວກັນ. ຂອບຄຸນພະອົງ, ລູກອະທິຖານສຳລັບພີ່ນ້ອງຂອງລູກທຸກໆຄົນທີ່ມີຂອງປະທານທີ່ແຕກຕ່າງກັນ, ພວກເຮົາຈະໃຊ້ຂອງປະທານນີ້ເສີມສ້າງຮ່າງກາຍຂອງພະອົງຮ່ວມກັນ. ຂອບຄຸນພະເຈົ້າ, ອະທິຖານຝາກຊີວິດຂອງພີ່ນ້ອງຂອງພວກລູກທຸກຄົນໄວ້ໃຕ້ພະຫັດອັນຊົງລິດຂອງພະເຈົ້າດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ແລ້ວພົບກັນຄັ້ງໜ້າພີ່ນ້ອງ. ພະເຈົ້າອວຍພອນ.